wasn't easy, but nothing is, no. When I feel heavy metal, and I feel that I need a, when I lie and I'm easy, all of the time, but I'm never sure why I need you. Please, I need ya. Yeah, yeah. Yeah, yeah. ມາພົບກັບພວກເຮົາໃນບັດດີ້ໄປໃສໄປນຳກັນ, ເຊິ່ງຕໍ່ຈາກອາທິດແລ້ວນີ້ທີ່ພວກເຮົາເດີນທາງເຂົ້າມາທີ່ປະເທດຈີນ, ຄືທາງພາກໃຕ້ຂອງຈີນ, ເຊິ່ງເປົ້າໝາຍຂອງພວກເຮົາທີ່ຈະເດີນທາງໄປນັ້ນກໍຄືເມືອງຊຽງຮຸ່ງ ຫຼືວ່າສິບສອງປັນນານັ້ນເອງ. ແລະ ສຳລັບອາທິດນີ້ການເດີນທາງຂອງພວກເຮົາຈະເປັນແນວໃດນັ້ນ, ຕິດຕາມຊົມພ້ອມໆກັນເລີຍ. ຖືວ່າເສັ້ນທາງນີ້ດີພໍສົມຄວນເນາະອ້າຍເນາະ. ແຕ່ນີ້ໄປຫາຈຸດທີ່ເຮົາຈະໄປຈັກກິໂລແມັດ? ທີ່ນີ້ເຫຼືອປະມານ 150 ປາຍ. ປະມານ 150. ເຮົາຊິໄປສິບສອງປັນນາເນາະ. ແມ່ນລະ. ມັນເປັນເຂດແຂວງໜຶ່ງຂອງປະເທດຈີນບໍ່? ຄືເປັນເຂດໜຶ່ງຂອງປະເທດຈີນ. ຕົວເປັນແຂວງ ແຂວງໜຶ່ງ. ສິບສອງປັນນາ ມົນທົນຢູນນານ. ສັງເກດໄດ້ເລີຍວ່າສອງຂ້າງທາງນີ້ມີການເຮັດຜະລິດກະສິກຳເນາະ. ເພິ່ນເປັນສ່ວນຫຼາຍວິຖີດຳລົງການຊີວິດຂອງຊາວຈີນກັບຄົນລາວນີ້ກະຄ້າຍໆກັນ ເພາະວ່າສັງເກດແຄມທາງຂອງລາວດຽວນີ້ກະເລີ່ມມີການປູກຢາງພາລາ ມີການເຮັດຮົ້ວເຮັດສວນຄືກັນເລີຍ ແຕ່ວ່າຕ່າງແຕ່ວ່າຂອງເພິ່ນນີ້ຈະກາຍເຂົ້າໄປແລ້ວ ຢາງພາລາຂອງເພິ່ນຈະສາມາດຂາຍເປັນເງິນເປັນຄຳໄດ້ລະ. ຂອງລາວນີ້ ອະນາຄົດນີ້ກໍໜ້າຈະເປັນຈັ່ງຊີ້ ແມ່ນບໍ່ອ້າຍ? ແມ່ນລະ. ນີ້ ແຕ່ນີ້ໄປ ແຕ່ນີ້ເຫຼືອໄປ 142 ກິໂລແມັດ. ແຕ່ນີ້ໄປ 142 ກິໂລແມັດ ຊຶ່ງວ່າເສັ້ນທາງດີຂະໜາດເລີຍທ່ານຜູ້ຊົມ. ແລ້ວກະ ເສັ້ນ R3 ເສັ້ນ R3 ນີ້ເປັນເສັ້ນ R3. ແມ່ນລະ ເສັ້ນ R3. ຕັ້ງແຕ່ອອກມາຈາກບໍ່ແກ້ວ ແມ່ນລະ ຈົນມາຮອດນີ້ເປັນເສັ້ນ R3. ແມ່ນລະ. ແຕ່ເສັ້ນ R3 ຕົວນີ້ໄປນີ້ແມ່ນຂອງຈີນຮັບຜິດຊອບ. ແມ່ນລະ. ຈີນເປັນຄົນສ້າງເນາະ. ຕາມທີ່ໄດ້ຍິນວ່າມັນມີສາມປະເທດຮ່ວມກັນສ້າງ ລາວ ໄທ ແລ້ວກໍຈີນ ແມ່ນບໍ່? ແຕ່ວ່າຊ່ວງຢູ່ທີ່ລາວນີ້ກໍມີປະເທດໄທສ້າງ ແລ້ວກໍລາວສ້າງບາງຊ່ວງ ແລ້ວມານີ້ແມ່ນຈີນຄົນສ້າງ. ຊຶ່ງວ່າການສ້າງເສັ້ນທາງນີ້ກໍຖືວ່າດີພໍສົມຄວນລະ ຖືວ່າໄປໄດ້ສະດວກສະບາຍ. ວັນນີ້ເປັນວັນດີ ມື້ດີວັນປອດ ພີ່ນ້ອງທັງຫຼາຍ ເລົ່າເຂົ້າອັນອາຍ ຫອມຈໍກັນໃຫ້ເຕັມກອກ. ຝົນຕົກ ນັ່ງລົດມາເບິດມື້ເນາະ ມື້ນີ້ ນີ້ເຮົາມາ ເຮົາແວ່ກິນ ອາດຈະແມ່ນແວ່ກິນເຂົ້າ ຊິຟັນ ຊິຟັນ ຊິຟັນແລງ ແມ່ນລະ ເພາະວ່າໄດ້ຍິນຕາມໄກດ໌ບອກວ່າ ຄົນໄທເປັນຄົນອອກແບບໃນງານ ຄົນໄທເປັນຄົນອອກແບບ ແລ້ວກະເມືອງນີ້ນະເປັນເມືອງໃໝ່ ຄືວ່າເພິ່ນຫາ ເພາະວ່າທີ່ຖາມໂຊເຟີລົດ ເພິ່ນວ່າຍັງບໍ່ໄດ້ເຂົ້າເຂດໃນຕົວເມືອງຄັກເລີຍ ຄັນຍັງບໍ່ແມ່ນຕົວເມືອງ ຍັງໄປນານ ເຂົ້າກັນເນາະ. ນີ້ເນາະ ອາຫານເບົາໆກ່ອນ ຄ່ຳແລ້ວ ດຽວຍັງຊິເດີນທາງອີກ ຍັງຕ້ອງໄປໄດ້ໄປອີກ. ແມ່ນລະ. ຍັງປະມານອີກຈັກກິໂລ? ໂອ້ຍ ໄມ່ກິໂລນະ 5 ນາທີກໍເຖິງລະ. ເອົ້າເຫລອ? ໄມ່ເຖິງ 5 ນາທີເນາະ ຖ້າໄມ່ລົດຕິດເນາະ. ອ້າຍໂຊເຟີເຂົາຂີ່ລົດເກັ່ງ. ໃຜຂັບເກັ່ງເບິດໂກ້ ເພາະວ່າໃຜຂັບລົດໂຕກໍຫຼັບໄດ້ຄືກັນ. ດຽວເຂົ້າກັນດີກວ່າ. ເປັນ ກິນເຂົ້າອີ່ມໆ ເອົາປິດທ້າຍດ້ວຍ. ອັນນີ້ເປັນເຈດີທີ່ວ່າເປັນພະທາດທີ່ວ່າຄົນໄທອອກແບບ ເພາະວ່າອັນ ຄືໄກດ໌ເພິ່ນເວົ້າເມື່ອກີ້ເນາະວ່າ ຈຳລອງມາຈາກສິລະປະຂອງລ້ານນາ. ກໍຄືຕົວນີ້ມີຊື່ເອີ້ນວ່າພະທາດເກົ້າຈອມ. ພະທາດເກົ້າຈອມ. ແລ້ວກະເປັນຄົນໄທທີ່ມາອອກແບບ ແລ້ວກະສ້າງຂຶ້ນຢູ່ບ່ອນນີ້. ແລ້ວກໍຢູ່ຕົວເມືອງນີ້ແມ່ນເພິ່ນເອີ້ນວ່າຫຍັງເກາະ ຢູ່ຈຸດນີ້ ເມືອງເກົ້າຈອງ 12 ເຈງ ວ່າຊັ້ນ ເປັນພາສາຈີນ. ເກົ້າຈອງ 12 ເຈງ. ເກົ້າຈອງ 12 ເຈງ. ເກົ້າຈອງ 12 ເຈງ ເກົ້າຈອງ 12 ເຈງ ເກົ້າຈອງ 12 ເຈງ. ແປວ່າຈັ່ງໃດລະ? ໝາຍຄວາມວ່າເກົ້າຈອງນີ້ ໝາຍຄວາມວ່າຢູ່ໃນນີ້ນະ ມັນເປັນເມືອງທີ່ວ່າຕັ້ງໃໝ່. ເກົ້າຈອງໝາຍຄວາມວ່າມີເກົ້າຕົວເມືອງ. 12 ເປັນ 12 ປັນນາ. ໂອ້ ທີ່ມີຊື່ເອີ້ນວ່າ 12 ປັນນາ. ອ່າຮະ ປະມານນັ້ນ. 12 ຕົວເມືອງ ຫຍັງປະມານນີ້. ແມ່ນລະ ແມ່ນລະ. ຢູ່ໃນແຂວງໜຶ່ງ ປະມານນີ້. ຖືວ່າງາມ ຕັ້ງແຕ່ເຂົ້າມາໃນຈຸດນີ້ນະ ແບບຈັ່ງໃດວະ ເບິ່ງຕາມເສັ້ນທາງອີ່ຫຍັງ ແບບຮູ້ສຶກວ່າມັນງຽບສະຫງົບ ແລ້ວກະມັນເຫັນ ເພາະມັນເປັນເມືອງໃໝ່ ແລະ ດຽວນີ້ເຮົາຈະກັບໄປພັກຜ່ອນຢູ່ທີ່ໂຮງແຮມ ແລ້ວມື້ເຊົ້າເຮົາມີໂປຣແກຣມນັດທົວກັບພວກເພິ່ນ. ເພິ່ນນັດວ່າ 8 ໂມງ. 8 ໂມງວ່າຊັ້ນ ຍັງຕ້ອງກັບໄປພັກຜ່ອນ ແຕ່ວ່າໂມງລາວກັບໂມງຢູ່ຈີນນີ້ ເວລາເພິ່ນໄວກ່ອນ 1 ຊົ່ວໂມງ. ໄກດ໌ເພິ່ນກໍບອກວ່າ ໂອ້ຍ ຕ້ອງໄດ້ປັບໂມງໃໝ່. ຕ້ອງໄດ້ປັບໂມງໃໝ່. ແມ່ນລະ ບໍ່ຊັ້ນລະ ໃຫ້ໄວຂຶ້ນ. ແມ່ນ ບໍ່ຊັ້ນລະ 1 ຊົ່ວໂມງ ຕື່ນບໍ່ທັນໝູ່ແນ່ນອນ. ເພາະວ່າຢູ່ໃນເຂດຂອງຈີນນີ້ແມ່ນ ມັນຢູ່ທີ່ບົວໂມງທີ 8 ຂອງເຮົານີ້ມັນຢູ່ໃນບົວໂມງທີ 7 ຕ້ອງໄດ້ໄວຂຶ້ນ. ໄວຂຶ້ນ. ນັ້ນລະ ໄປ ໄປ ກັບໄປພັກຜ່ອນດີກວ່າ ດຽວມື້ອື່ນເຊົ້າພົບກັນວ່າຈະໄປທົວໃສ ກັບບັດດີ້ໄປໃສ ໄປນຳກັນ. ມື້ອື່ນເຊົ້າ ມື້ອື່ນເຊົ້າ ທຸກໆມື້ເຊົ້າ ປຸກເຮົາພ້ອມ ແທ້ໃດ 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 ແທ້ໃດ. ວ່າ ເສັ້ນຄືເຂົ້າຊອຍ ອັນນີ້ເສັ້ນຄືເຂົ້າປຸ້ນ. ເຮົາມາລອງເບິ່ງ ເປັນຈັ່ງໃດ. ອັນນີ້ ຢາກເອົາໄຂ່ສູ່ຊ່ວງດູ ໃສ່ໃນນີ້ເນາະ ໜ້າຈະແມ່ນ ເຂົ້າຊອຍ ເຂົ້າຊອຍ ແລ້ວກະໃສ່ໃນຖ້ວຍນ້ອຍນີ້. ນີ້ໜ້າຈະແມ່ນນ້ຳໜ້າຂອງມັນ. ຕັກໃສ່ລອງເບິ່ງ ກິນໄດ້ບໍ່ບຸນີ້? ອ້າວ ທ່ານຜູ້ຊົມ ແຕ່ວ່າຕອນນີ້ເນາະ ການກິນເຂົ້າຂອງເຮົາກຳລັງເລີ່ມຕົ້ນ. ອາຫານບໍ່ໃຫ້ຜິດຫວັງເລີຍເນາະ. ນ້ຳມັນ ຈັ່ງໃດກໍນ້ຳມັນ. ຖືວ່າເປັນອາຫານຈີນຄັ້ງທຳອິດທີ່ຢູ່ຈີນເລີຍ. ມີຫຼາຍຄົນວ່າອາຫານຈີນຈະມັນຫຼາຍ. ມັນອີ່ຫຼີ ກະມັນ ມັນອີ່ຫຼີ ແຕ່ກະມີລົດຊາດທີ່ຕ່າງ. ແຕ່ວ່າສິ່ງທີ່ເຫັນອາດຈະບໍ່ເປັນທີ່ຕາເຫັນເນາະ. ສີສັນເປັນຕາແຊບ ແຕ່ລົດຊາດແບບຈືດໆ ແຕ່ສີສັນທີ່ຈືດໆ ລົດຊາດແບບຈັດຈ້ານ ບໍ່ເປັນຄືຕາເຫັນເລີຍ. ຂໍຕົວກິນເຂົ້າກ່ອນ. ເມື່ອກີ້ເຫັນໂຕໄປຖາມໄກ ຢູ່ບ່ອນນີ້ມັນເພິ່ນເອີ້ນວ່າຈັ່ງໃດ? ໂຕນີ້ນີ້ເພິ່ນຮ້ອງວ່າປ່າດົງດິບ ຊຶ່ງວ່າເປັນເຂດແບບວ່າອຸທະຍານ ເປັນອຸທະຍານແຫ່ງ ອຸທະຍານຂອງເຂົາເຈົ້າ ທີ່ວ່າຍັງອະນຸລັກໄວ້ຢູ່ ແບບປ່າໄມ້ຍັງຂຽວສົດງົດງາມ ເປັນບ່ອນທ່ອງທ່ຽວແບບເດີນປ່າວ່າຊັ້ນຊະ ເປັນປ່າດົງດິບ. ມີຫຼາຍຢ່າງ ບໍ່ມີເສືອ ຄືວ່າມັນມີການສະແດງໂຊ ອີ່ຫຍັງນີ້ ເພິ່ນວ່ານະ. ໂອ້ ຫົວເປັນຕາໝຸ່ນແທ້ ເສືອຕົວໃຫຍ່ ຫົວເປັນຕາພັງຂະໜາດ. ເດືອນຫົກມາຮອດແລ້ວ ປີເກົ່າຕ່າວແລ້ວ ປີໃໝ່ຈຶ່ງມາ ເຮົາມາຕີກອງຊຸມມາ. ທ່ານຜູ້ຊົມ ການເດີນປ່ານີ້ ເພິ່ນຈະມີລົດໄຟຟ້າໃຫ້ຂີ່ເນາະ ເພິ່ນຈະບໍ່ໄດ້ໃຫ້ຍ່າງ ໃຫ້ເມື່ອຍຊະ ເພິ່ນຈະມີລົດໄຟຟ້າໃຫ້ເຮົາຂີ່ໄປ ເຮົາກໍຈະຂີ່ໄປ ຊົມໄປຕາມສະຖານທີ່ທີ່ເພິ່ນຈະພາເຮົາໄປ. ແລ້ວກະດຽວເຮົາຈະກັບມາ ຈະມາເບິ່ງເສືອ ເສືອຕົວໃຫຍ່ອີ່ຫຼີ. ເມື່ອກີ້ມັນຫຍອກກັນ ຫົວອັນກົງຄອກທີ່ວ່າຂັງມັນນະ ເກືອບຈະພັງເລີຍ. ໃກ້ໆ ດຽວໂກ້ໄປໃສລະ ເບິ່ງມັນຖືກວ ດຽວຈັກໜ້ອຍນີ້ ເຮົາຊິໄດ້ຂີ່ລົດໄຟຟ້າ ມານີ້ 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 ໜ້າຈະແມ່ນລົດໄຟຟ້າ ແລ້ວກໍຂຶ້ນໄປທ່ຽວຊົມ ເຮົາຈະບໍ່ໄດ້ຍ່າງ. ໂອ້ ເນາະ ສະດວກແດ່ ສະດວກ ສະດວກ ສະດວກຫຼາຍ ບໍ່ໄດ້ເມື່ອຍຍ່າງ ຈະໄດ້ນັ່ງແນມໆໆ. ອາກາດເຢັນ ເຢັນດີຂະໜາດເລີຍ ວ່າເຂົ້າມານີ້ກະ ໂອ້ ປ່າໄມ້ອຸດົມສົມບູນຫຼາຍ ຄືໄກເພິ່ນເວົ້າເລີຍ ມັນອະນຸລັກໄວ້ ມັນເປັນປ່າສະຫງວນ. ແຕ່ກາງວັນ. ສັບສົນຫຼາຍທ່ານຜູ້ຊົມ ຄົນຫຼາຍອີ່ຫຼີ ແບບລຽງຄິວຂຶ້ນລົດແລ້ວກະ ສັບສົນ. ເພາະຈຸດນີ້ກໍເປັນຈຸດໜຶ່ງທີ່ວ່ານັກທ່ອງທ່ຽວທີ່ມາສິບສອງປັນນານີ້ກໍຕ້ອງໄດ້ມາແວ່ຊົມເລີຍຈຸດນີ້ ນັກທ່ອງທ່ຽວກໍເລີຍຫຼາຍເປັນພິເສດ. ຫຼາຍກຸ່ມຫຼາຍອັນນັ້ນ ສັບສົນ. ເຂົາບອກວ່າກຸ່ມຂອງເຮົານີ້ຕ້ອງສັງເກດອັນດອກໄມ້ສີມ່ວງນີ້ ໄກເຮົາຈະເປັນຄົນຖື ເຮົາຕ້ອງຍ່າງນຳອັນນີ້ໄປ. ຖ້າວ່າເຄີຍມາຈັກເທື່ອໜຶ່ງນີ້ ດຽວຊິພາໂກ້ທົວເອງເລີຍ. ຍັງບໍ່ເຄີຍມາ ເລີຍຕ້ອງແນະນຳເພິ່ນ ບໍ່ຊັ້ນເຮົາຍ່າງເປັນເນາະ. ແຕ່ວ່າຈຸດເດັ່ນແມ່ນຫຍັງ? ນົກຍູງເດ້. ແມ່ນນະ ນີ້ເພິ່ນວ່າໂຕຜູ້ເດ້ ແຕ່ງາມ. ກຳລັງຖ່າຍກັນຢູ່. ເອີ ຖ້າແມ່ນແລ້ວບັດນີ້ ລົດຢຽບ ຢຽບໄປໄກແລ້ວ. ແຕ່ວ່າແຕ່ລະຄົນກະຢ້ານແບບບໍ່ໄດ້ໄປເນາະ ພໍແຕ່ລົດຈອດ ໂດດຂຶ້ນລົດ ທັງໄກທັງຫຍັງກະຖຽງກັນກະຕຶກໆເນາະ. ຢາກໃຫ້ລູກທົວຂອງຕົວເອງໄດ້ໄປກ່ອນ ຫຼືວ່າເພິ່ນກະເອົາໃຈໃສ່ດີເນາະ ເອົາໃຈໃສ່ ນັກທ່ອງທ່ຽວຫຼາຍ. ຢ້ານລູກທົວເຂົາເຈົ້າຢ້ານບໍ່ໄດ້ທ່ຽວ ແຕ່ລົດວ່າງ ຈັບຍັດຈັບຍັດຖຽງກັນ. ແຕ່ວ່າຕ້ອງໄດ້ອອກພ້ອມກັນ. ໜ້າຈະຕ້ອງໄດ້ອອກພ້ອມກັນ ເພາະວ່າຈະໄປເປັນກຸ່ມ ກຸ່ມຫາເຮົາ ເຮົາໄປລະ ເຮົາໄປລະ. ວ່າລົດເຮົານີ້ນັ້ນແຮງເນາະ ຖືວ່າວິວດີເດ້ນະ ຂ້າງຫຼັງນີ້ ແນມເບິ່ງຂ້າງຫຼັງ. ນີ້ລົດເມ. ປັອບ ຄັນສົມມຸດແບບວ່າມັນບໍ່ມີຮາວຈັບນີ້ ພວກເຮົາຊິເປັນຈັ່ງໃດ? ເຮົາກໍຕ້ອງຕົກໂລດແຫຼະ ໂອເຄໂລດແຫຼະ ເຮົານະ ຕົກລົງພື້ນໂລດແຫຼະ ລົງໂລດແຫຼະ. ຖືວ່າເພິ່ນກະຈັດສັນສະຖານທີ່ໄດ້ງາມຫຼາຍ ແລ້ວກະເປັນລະບຽບນະ ຢູ່ສະຖານທີ່ນີ້. ຂີ່ລົດຂຶ້ນມາ ຄິດວ່າຈະຂີ່ໄກ ເພິ່ນຂີ່ຂຶ້ນມາສົ່ງເຮົາ ພໍໃຫ້ວິດຄ້ອຍຕົວນັ້ນຊື່ໆ. ແລະນີ້ກະຈະມາແມ່ນ ໜ້າຈະແມ່ນເບິ່ງ ເປັນສັດທີ່ວ່າຫາຍາກບໍ່? ເຈົ້າຮູ້ເບິ່ງຫຍັງ? ຄິດວ່າແມ່ນ ດຽວເຮົາໄປແອບມາເບິ່ງກັນດີກວ່າ. 833的转运鸭在这，能归康口雀中分啊，待会儿8点40会有饲养员吹口哨，上一小班孔雀就从我们这边是一块竹林里面就滑下来的啊。 ຖ່າຍຮູບກັບນົກຍູງເມື່ອກີ້ນີ້ ແຕ່ວ່າກຸ່ມທົວເຮົາບໍ່ຮູ້ວ່າຊິຖ່າຍຫຼືບໍ່ ຫຼືວ່າຂຶ້ນມາເບິດຫຼືບໍ່. ສັງເກດດູກຸ່ມທົວເຮົາ ກຸ່ມທົວເຮົາຢູ່ໃສ. ອັນນີ້ເຂົາເຈົ້າຖ່າຍຮູບກັບນົກຍູງ ນົກຍູງ. ແຕ່ເບິ່ງແລ້ວນີ້ ຄັນວ່າຫັ້ນແລ່ນຄິວກັນຖ່າຍຮູບນີ້ ຮອດແລງພຸ້ນແຫຼະ ຈຶ່ງຊິໄດ້ຖ່າຍ. ກໍດຽວເຮົາຈະຫາມຸມດີໆ ດຽວໄປເກັບພາບໃຫ້ທ່ານຊົມກັນດີກວ່າ. ຈຸດທີ່ວ່າເພິ່ນໃຫ້ມາຊົມນົກຍູງເນາະ. ໂອ້ ນົກຍູງຫຼາຍອີ່ຫຼີ ເພາະແຕ່ເພິ່ນເປົ່າບັກຫວີດ ນົກຍູງກໍບິນລົງມາທາງລຸ່ມເລີຍ ແບບວ່າຄືແບບເພິ່ນສອນໄວ້ເລີຍ ເພາະວ່າເພິ່ນລ້ຽງ. ແລ້ວດຽວເຮົາຈະໄປຈຸດທີສອງ ໄປເບິ່ງວ່າຈຸດທີສອງຈະມີຫຍັງໃຫ້ເຮົາຊົມກັນ. ແຕ່ວ່າກູດຽວນີ້ໄປຂຶ້ນລົດຄັນໃດລະ ບໍ່ເຫັນລະ ບໍ່ເຫັນ ໄປຂຶ້ນລົດຄົນລະຄັນ. ຕອນນີ້ຂີ່ລົດມາກະ ຄັນຍ່າງນີ້ຄືຊິວ່າດົນເຕີບໄດ໋ນີ້ ຍ່າງຂຶ້ນພູອີກ. ຂີ່ລົດມາຖືວ່າຊ່ວຍອຳນວຍຄວາມສະດວກໄດ້ຫຼາຍອີ່ຫຼີ ລະສອງຂ້າງທາງນີ້ກະເປັນທຳມະຊາດ ປ່າໄມ້ຂຽວງາມ ແລ້ວກະ ໂອ້ ຮູ້ສຶກວ່າຈະຫຼົງກັບໂກ້ແລ້ວດຽວນີ້ ໂກ້ນຳຫຼັງມາທັນຫຼືບໍ່? ຄືວ່າປະເທດລາວນະ ອະນາຄົດນີ້ຄືຊິມີແບບວ່າເປັນພູທັງໜ່ວຍເລີຍ ພາມາທ່ຽວຊົມ ແລ້ວກະເຮັດເປັນເຂດອະນຸລັກ ເປັນບ່ອນທ່ອງທ່ຽວແບບວ່າເຊີງອະນຸລັກ ສິ່ງແວດລ້ອມດີຫຼາຍ ບໍ່ມີຂີ້ເຫຍື້ອ ບໍ່ມີຄວັນຢາສູບ ບໍ່ມີມົນລະພິດ. ຂະໜາດລົດທີ່ເພິ່ນໃຊ້ຍັງເປັນລົດໄຟຟ້າ ໂອ້ ໂອ້ ເຮົາລະຊອກຫາໂຕຢູ່ ຈັ່ງໃດ ຈັ່ງໃດ ຄົນລະພັນ ຫຼົງກັນ ບ່ອນເຕັມ ບ່ອນເຕັມ ຄົນຫຼາຍອີ່ຫຼີ ຫຼາຍ. ດຽວໄປເຮົາ ເອີຍ ມາເບິ່ງນີ້ ຖ້າໄປນຳເພິ່ນນີ້ແຫຼະ ວ່າເພິ່ນຊິພາໄປ ໜ້າຈະແມ່ນ ເພາະວ່າໄດ້ຍິນສຽງຄົນຮ້ອງ. ຕອນນີ້ມາເຖິງຈຸດທີ່ວ່າເປັນຂົວເນາະ ແລ້ວກໍຈະຂ້າມໄປຫັ້ນ ແລ້ວຈຸດນັ້ນນີ້ ບໍ່ເຫັນ ນີ້ໆໆ ມີຂີ່ສະລິງ ມີຂີ່ສະລິງ ມີຂີ່ສະລິງອີກ ແຕ່ວ່າໜ້າຈະແມ່ນການສະແດງຂອງເຂົາເຈົ້າຕິບໍ ເພາະວ່າເຫັນແຕ່ຄົນເກົ່າຂີ່ນະ ຄົນໃໝ່ບໍ່ເຫັນຂີ່ ຫຼືວ່າເຂົາເຈົ້າບໍ່ກ້າຂີ່ ບໍ່ຮູ້ຄືກັນ. ຄືວ່າລູກທົວເຮົາ ກຸ່ມທົວເຮົານີ້ກະຖືວ່າມາຄົບແລ້ວ ດຽວກຳລັງຈະຍ່າງຂຶ້ນໄປເບິ່ງວ່າທາງເທິງຫັ້ນຊິມີຫຍັງໃຫ້ເຮົາຊົມ ໄປເບິ່ງກັນດີກວ່າ. ຖ່າຍຮູບພໍແລ້ວຕິ? ຍັງ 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 ຍັງ. ເອີຍ ເມື່ອວານນີ້ຮູ້ສຶກວ່າຂອງໂຕມັນເພບໍ່ແມ່ນຫວານີ້? ອັນແທັບເລັດໂຕເພຕົວວານນີ້. ໃນຍ່າງອັນນີ້ນະ ຂຶ້ນກັນໄດ ລະວັງມື່ນ. ທ່ານຜູ້ຊົມ ດຽວໄປເບິ່ງ ໄປເບິ່ງ. ຄ້າຍໆກັບ ຄ້າຍໆອອກກຳລັງກາຍ. ເອີຍ ກໍອອກກຳລັງກາຍກໍ. ເປັນພິພິທະພັນຂອງຊົນເຜົ່າ ເພາະວ່າຈະເຫັນຊົນເຜົ່າ ເພື່ອໃຊ້ໃນຊີວິດປະຈຳວັນຂອງບ້ານເຮົາ. ບໍ່ຫ້າມຈັບບໍ່? ຈັບເລີຍ. ວັດທະນະທຳ ວິຖີຊີວິດ ແລ້ວກະເຄື່ອງໃຊ້ສອຍ ແລ້ວກະຄ້າຍໆກັບຊົນເຜົ່າຢູ່ລາວເຮົາ ຄືວ່າຊົນເຜົ່າຢູ່ລາວເຮົາ ບາງຊົນເຜົ່າທີ່ວ່າເຂົາເຈົ້າວ່າຈະອົບພະຍົບໄປຈາກສອງປັນນາ ຊົນເຜົ່າໄຕລືທີ່ວ່າອົບພະຍົບຈາກສອງປັນນາໄປ ກະມີຫຼາຍ. ມາຮອດນີ້ ການເດີນທາງມາຈີນມື້ທີສອງຂອງພວກເຮົາ ເຊິ່ງໄດ້ມາທ່ຽວຢູ່ທີ່ສວນອຸທະຍານ ທີ່ອຸດົມສົມບູນໄປດ້ວຍທຳມະຊາດ ແລະກໍສັດສາວາສິ່ງຕ່າງໆ ແລະນອກຈາກນັ້ນກໍມີຈຳລອງເຮືອນຊົນເຜົ່າ ເຊິ່ງຢູ່ທີ່ບ້ານຊົນເຜົ່ານີ້ ເພິ່ນກໍໄດ້ມີກິດຈະກຳໄວ້ໃຫ້ສຳລັບນັກທ່ອງທ່ຽວທີ່ມານີ້ໄດ້ຮ່ວມກິດຈະກຳນຳກັນ. ແຕ່ວ່າມາຮອດນີ້ ເວລາຂອງທາງລາຍການບັດດີ້ໄປໃສໄປນຳກັນຂອງພວກເຮົາກໍໄດ້ໝົດລົງແລ້ວ. ແຕ່ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈນຳບໍລິສັດແກ້ວວິໄຊຂົນສົ່ງໂດຍສານວຽງຈັນ-ບໍ່ແກ້ວ, ບໍລິສັດບໍ່ຊັບຟາຍ, ໂຮງແຮມຫ້ວຍຊາຍແຄມຂອງ ແລະ ຫ້ອງການທ່ອງທ່ຽວຂອງແຂວງບໍ່ແກ້ວ ທີ່ໄດ້ອຳນວຍຄວາມສະດວກໃນການຖ່າຍທຳກັບລາຍການບັດດີ້ໄປໃສໄປນຳກັນຂອງພວກເຮົາ. ແຕ່ສຳລັບຕອນນີ້ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ແມ່ນຫຍັງ? ໂທລະສັບເພ ຢາກໄດ້ໜ່ວຍໃໝ່. ຮະ? ເພອີກລະ? ແປງເອົາກໍບໍ່ໄດ້ຫວາ? ອຸ້ຍ ເພິ່ນຄິດເບິ່ງແມ້ ແຟນເພິ່ນມີໂທລະສັບໃໝ່ ເພິ່ນກໍບໍ່ໄດ້ອາຍໝູ່ໃດ໋. ໂອ້ຍ ຕ້ອງບໍ່ອາຍແຫຼະ. ອຸ້ຍ ເພິ່ນເບິ່ງແມ້ ໂທລະສັບລຸ້ນໃໝ່ ຖ່າຍຮູບແລ້ວກໍອັບລົງເຟສບຸກເລີຍກໍໄດ້. ອັບລົງເຟສບຸກໄດ້ອີກ? ຕ້ອງແມ່ນແຫຼະ. ໄວ້ ຊື້ເທື່ອນີ້ລະຈະບໍ່ເອົາອີກ. ໂອ້ຍ ຕ້ອງບໍ່ຊື້ອີກຈັກເທື່ອແຫຼະ ເບິ່ງຊົງນີ້ນະ. ເນາະ ທີ່ຮັກເນາະ. ແລ້ວຊິໄປຊື້ຮ້ານໃດລະ? ຮ້ານນີ້ເລີຍ ຊິງໂມບາຍ. ແມ່ນແລ້ວ ຢູ່ທີ່ຮ້ານຊິງໂມບາຍ ມີໂທລະສັບຫຼາກຫຼາຍຍີ່ຫໍ້ ເຊິ່ງພວກເຮົາຈະອັບເດດລຸ້ນໃໝ່ມາຕະຫຼອດ ມີໃຫ້ເລືອກຕາມຄວາມພໍໃຈຂອງທ່ານ. ພະນັກງານຕ້ອນຮັບດີ ມີຮອຍຍິ້ມທີ່ແຈ່ມໃສ ແລະ ຍັງຮັບແປງໂທລະສັບທຸກລຸ້ນ. ນອກຈາກໂທລະສັບແລ້ວ, ທາງຮ້ານຂອງພວກເຮົາຍັງເອົາໃຈເດັກນ້ອຍທຸກຄົນ ດ້ວຍຂອງຫຼິ້ນທີ່ມີຄຸນນະພາບ ແລະ ມີໃຫ້ເລືອກຕາມໃຈມັກ. ວ້າວ! ສິນຄ້າດີ ມີຄຸນນະພາບແບບນີ້ ທີ່ມາເລືອກຊື້ເລືອກຫາກັນໄດ້ ທີ່ຮ້ານຊິງໂມບາຍ. ເຫັນບໍ່ ເຂົາບອກແລ້ວ ຮ້ານຊິງໂມບາຍມີແຕ່ຂອງດີໆ. ຮູ້ວ່າມີແຕ່ຂອງດີໆແບບນີ້ ຊິຊື້ໄປຝາກຜູ້ສາວຈັກສອງສາມຄົນ. ຮະ? ເຮີ້ຍ ຫຼານສາວ. ຕ້ອງແມ່ນແຫຼະ. ແມ່ນ. ໄປໆໆໆ. ຮ້ານຊິງໂມບາຍ ຊອກຫາໄດ້ທີ່ບ້ານໜອງຈັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເບີໂທ 020 555 28552.